ແລ້ວພີ່ນ້ອງເອີຍ ໄດ້ຂອບຄຸນເລີຍ ຈາກເຂົາ. ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ກ່ອນອື່ນໝົດກໍຂໍກ່າວຄຳວ່າສະບາຍດີປີໃໝ່ເດີ ປີໃໝ່ລາວເດີເນາະ ທຸກຄົນ. ຂໍໃຫ້ຜູ້ໃດໄດ້ໄປຫຼິ້ນທາງໃດກໍຈົ່ງມີສະຕິ ມີການລະມັດລະວັງ ກໍຄ່ອຍໄປຄ່ອຍມາ. ເອົ້າ ພີ່ນ້ອງເອີຍ ມື້ນີ້ບ່າວຕູນກໍໄດ້ເລີກວຽກມາ ກໍພໍດີຜ່ານເຫັນຜ່ານຕານະ ຂີ່ລົດມາກໍເຫັນຢູ່ ແຕ່ວ່າຢາກຮູ້ວ່າ ເພາະວ່າເຄີຍໄດ້ຍິນຢູ່ ເວົ້າແລ້ວຂົນລຸກພີ່ນ້ອງເອີຍ. ເພາະວ່າຢາກຮູ້ວ່າຄວາມເປັນຈິງມັນເປັນແນວໃດເນາະ ແຕ່ວ່າເຈົ້າຂອງເຂົາບໍ່ຢູ່ພີ່ນ້ອງເອີຍ. ນີ້ທາງຫຼັງຂອງບ່າວຕູນນີ້ ຂອງແປກພີ່ນ້ອງເອີຍ. ກະກາງເວັນແດ່ ຄັນກາງຄືນນີ້ ບ່າວຕູນນີ້ບໍ່ກ້າເວົ້າປານໃດ ແຕ່ກາງເວັນນີ້ຊິເວົ້າເລີຍ ແລະຊິຂອບກ່ອນ ຊິເວົ້າຫຍັງລະ ບ່າວຕູນຊິຂອບກ່ອນ ຊິຂອບເພິ່ນກ່ອນ ເຈົ້າທີ່ເຈົ້າຖານບໍ. ອັນນີ້ແມ່ນຄວາມເຊື່ອເດີພີ່ນ້ອງເດີ ກະຈະຜູ້ໃດເບິ່ງທາງໃດກໍຄວນໃຊ້ວິຈາລະນະຍານໃນການເບິ່ງເດີພີ່ນ້ອງເດີ ກະບໍ່ຕ້ອງເຊື່ອ. ອັນນີ້ຄືຄວາມເຊື່ອໃນບາງທ້ອງຖິ່ນ ກໍຄືຄວາມເຊື່ອທາງບ້ານຂອງບ່າວຕູນນີ້ກໍອີກແບບໜຶ່ງ ຄວາມເຊື່ອທາງພໍ່ສົມກໍອີກແບບໜຶ່ງ ກໍບໍ່ວ່າກັນພີ່ນ້ອງ. ເອົ້າ ກໍຊິຖ່າຍໃກ້ໆໃຫ້ເບິ່ງເລີຍພີ່ນ້ອງເອີຍ. ນີ້ແມ່ນ ອັນນີ້ແມ່ນແມ່ແບບພີ່ນ້ອງເອີຍ ແບບຂອງທີ່ເຂົາເຈົ້າຜະລິດຕົວນີ້ແຫຼະ ເພິ່ນສ້າງ ເພິ່ນຜະລິດ. ອັນນີ້ແມ່ນແມ່ແບບ ວ່າຢາກໄດ້ຂະໜາດເທົ່າໃດເນາະ ຄວາມໃຫຍ່ເທົ່າໃດ ກວ້າງເທົ່າໃດ ກໍຕາມແມ່ແບບນີ້ເລີຍພີ່ນ້ອງເອີຍ ທີ່ເພິ່ນຜະລິດມາ. ນີ້ພີ່ນ້ອງເອີຍ ອັນນີ້ກໍເຂົາເອີ້ນວ່າໂລງພີ່ນ້ອງເອີຍ ໂລງສົບ ໂລງສົບຂອງຄົນນັ້ນແຫຼະພີ່ນ້ອງເອີຍ. ອັນນີ້ແມ່ນໂລງສົບ. ເມື່ອກີ້ນີ້ບ່າວຕູນກໍໄດ້ຂອບຮຽບຮ້ອຍແລ້ວພີ່ນ້ອງເອີຍ ໄດ້ຂອບກ່ອນຊິເວົ້າຫຍັງນະ. ອັນນີ້ແມ່ນໂລງສົບຂອງຄົນ ຂອງຄົນທີ່ຢູ່ໃນ ຂອງຊົນເຜົ່າກະຕູ ຢູ່ໃນປະເທດລາວນີ້ແຫຼະ. ຄິດວ່າໜ້າຈະຊົນເຜົ່າດຽວນີ້ແຫຼະມີແບບນີ້ພີ່ນ້ອງ ຢູ່ໃນປະເທດລາວ. ແຕ່ວ່າຫຼັງຈາກສົມມຸດວ່າຄົນເຮົາເນາະ ສົມມຸດຕາຍໄປແລ້ວ ແລ້ວກໍເອົາໂລງສົບນີ້ມາໄວ້ໂຕເປັນໆເລີຍ ຄົນເຮົາ ໂຕຄົນນີ້ ໄວ້ໂຕເປັນໆເລີຍ ແລ້ວກໍບໍ່ໄດ້ເຜົາ ບໍ່ໄດ້ຫຍັງ ຄືທາງນັ້ນຄືເຂົາເຜົາເຂົາຫຍັງຫັ້ນນະ. ແຕ່ວ່າທາງນີ້ນີ້ ເວລາຕາຍໄປແລ້ວກໍມີຫຍັງເຄື່ອງຂອງທີ່ຢາກຈະໃສ່ນີ້ ໃສ່ເລີຍພີ່ນ້ອງ ໃສ່ເລີຍ ແລ້ວກໍໃສ່ກັບຂົນ ຂົນຢູ່ໃນ ແລ້ວມີເຄື່ອງມີຫຍັງພີ່ນ້ອງເອີຍເນາະ. ຫຼັງຈາກທີ່ໃສ່ແລ້ວ ແລ້ວກໍເອົາໄປໄວ້ຢູ່ປ່າຊ້າພີ່ນ້ອງ ກໍຄືໂລງສົບນີ້ແຫຼະ ໂລງສົບຂອງຄົນ ກໍຄືເພິ່ນ ເຂົາຈະໄວ້ແບບຕາມນີ້ແຫຼະ ບາງຄົນກໍໄວ້ຕາມປ່າຕາມດົງ ກໍຄືເຮົາແບບຄົນຂີ້ຢ້ານແດ່ ເວລາເຫັນນີ້ຄືຢາກຢ້ານເດ້ພີ່ນ້ອງເອີຍ. ຄືບ່າວຕູນນີ້ກໍຢ້ານຄືກັນ ແຕ່ຢາກຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນວ່າ ຢູ່ບ້ານບ່າວຕູນນີ້ເປັນແນວໃດເນາະ. ອັນນີ້ລະຄືຂອງແປກພີ່ນ້ອງເອີຍ. ມີເລື່ອງຢາກຈະເລົ່າ ກໍຄືຍ້ອນວ່າບ່າວຕູນໄດ້ຍິນຈາກເຈົ້າຂອງເພິ່ນຜະລິດອັນນີ້ ແຕ່ຕອນນີ້ເຈົ້າຂອງບໍ່ຢູ່ພີ່ນ້ອງເອີຍ ເຂົາໄປນອນສວນ. ເຈົ້າຂອງອັນນີ້ເນາະ ກໍເປັນຊົນເຜົ່າກະຕູຄືກັນພີ່ນ້ອງເອີຍ ແຕ່ວ່າເພິ່ນບໍ່ໄດ້ເປັນສາສະໜາຂອງບ່າວຕູນ. ຂໍໂທດຫຼາຍໆເດີທີ່ກ່າວລ່ວງເລື່ອງສາສະໜາເດີ. ເພິ່ນເປັນສາສະໜາຄຣິດພີ່ນ້ອງເອີຍ ສາສະໜາເປັນພະເຢຊູ. ເພິ່ນບໍ່ໄດ້ຖືສາແບບຄືເຮົາເນາະ ຄືເຮົານີ້ເວົ້າເລື່ອງອັນນີ້ເປັນຮີດເປັນຄອງເລີຍພີ່ນ້ອງເອີຍ ແຕ່ວ່າເພິ່ນຫັ້ນນະ ບໍ່ໄດ້ມີຫຍັງຫັ້ນນະ ແຕ່ວ່າທີ່ເພິ່ນຜະລິດນີ້ກໍຄືແບບວ່າຜະລິດຂາຍພີ່ນ້ອງ ເຮັດຂາຍ ແຕ່ວ່າເພິ່ນຫັ້ນບໍ່ມີຮີດບໍ່ມີຄອງ ບໍ່ມີແບບວ່າຊິຖືນັ້ນຊິຖືນີ້ນະ ທາງພະເຢຊູເພິ່ນຫັ້ນນະ. ແຕ່ວ່າທາງສາສະໜາບ່າວຕູນເປັນສາສະໜາຜີ ຄັນເຮົາເຮັດອັນນີ້ມັນຄືເອີ້ນວ່າເຮັດລໍຄວາມຕາຍເລີຍພີ່ນ້ອງເອີຍ. ອັນນີ້ເຮັດລໍຄວາມຕາຍເລີຍ ຄ້າຍໆຄື ເອົາ ສົມມຸດຈັ່ງຊີ້ຊະ ມີຄົນໃດຄົນໜຶ່ງເຈັບເປັນຢູ່ເຮືອນ ຢູ່ຊານ ຢູ່ບ້ານ ອີ່ຫຍັງກໍແລ້ວແຕ່ ຂອງຊົນເຜົ່າບ່າວຕູນນີ້ ເຈັບແລ້ວໜັກ ອາການແບບຢາກໜັກ ບບວ່າຢາກໜັກແຮງນະ ຄົນຢູ່ໃນເຮືອນ ຫຼືວ່າຍາດຕິພີ່ນ້ອງ ຕ້ອງຫ້າມມາໄຫວ້ເລີຍ ຫ້າມມາໄຫວ້ເລີຍ ອັນນີ້ເນາະ ຕ້ອງຫ້າມມາໄຫວ້ເລີຍ ມາໄຫວ້ ມາກຽມເລີຍນະ ມາໄຫວ້ ມາກຽມ ມາກຽມເລີຍ ກໍຄືບໍ່ຄືທາງສາສະໜາພຸດ ສາສະໜາພຸດນີ້ຕາຍປຸບ ຕົວຢ່າງມື້ນີ້ຕາຍ ມື້ນີ້ເສຍເນາະ ຫຼືມື້ນີ້ເສຍຊີວິດ ມື້ອື່ນມື້ຮືກະໄປຫາເລີຍ ຫຼືວ່າມື້ແລງນີ້ກະໄປຫາເລີຍ. ແຕ່ວ່າທາງບ່າວຕູນນີ້ ສ່ວນຫຼາຍນີ້ ຄັນແບບຄົນແບບວ່າ ອາການແບບຢາກໜັກແລ້ວ ແບບເຈັບເປັນຢາກໜັກແລ້ວ ແບບອາການຄືຊິບໍ່ດີຂຶ້ນ ຄົນຢູ່ໃນເຮືອນໃນຊານໃນຄອບຄົວ ຄືໄດ້ມາ ໄດ້ໄປຫາຊື້ມາໄຫວ້ເລີຍພີ່ນ້ອງ ໄດ້ຫາຊື້ມາໄຫວ້ ແລ້ວໄປໄຫວ້ຢູ່ແຖວແຄມບ້ານຈັ່ງຊີ້ ແຖວແຄມບ້ານ ແຕ່ບໍ່ສາມາດເຂົ້າໄປໃນເຮືອນໄດ້ເນາະ. ອັນນີ້ຂອງສຳລັບຢູ່ໃນບ້ານຂອງບ່າວຕູນ ຊົນເຜົ່າບ້ານຕູນ ຊົນເຜົ່າຂອງບ່າວຕູນເນາະ. ໂອ້ ບໍ່ສະບາຍພີ່ນ້ອງເອີຍເນາະ. ເລື່ອງທີ່ບ່າວຕູນທີ່ຈະມາເລົ່າມື້ນີ້ກໍຄືວ່າເຈົ້າຂອງທີ່ຜະລິດນີ້ ເພິ່ນວ່າເພິ່ນມັກຈະໄດ້ຍິນສຽງເຂົາຫຍອກກັນ ນີ້ແຫຼະ ຢູ່ຈຸດນີ້ແຫຼະພີ່ນ້ອງເອີຍ ນີ້ຈຸດນີ້ແຫຼະ ຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ສຽງເຂົາຫຍອກກັນ ສຽງແບບ ສຽງເຂົາຫົວຂວັນ ສຽງແບບເຂົາຫົວ ເຂົາແບບເຍາະເຍີ້ຍປະມານນັ້ນແຫຼະ. ຖ້າສຽງຫຍອກກັນ ຖ້າສຽງເຂົາຫຍອກກັນນີ້ແມ່ນວ່າ ຕາມທີ່ເພິ່ນວ່າເພິ່ນສັງເກດຫັ້ນນະ ຖ້າໄດ້ຍິນສຽງ ຖ້າໄດ້ຍິນສຽງຍາມໃດ ຖ້າໄດ້ຍິນສຽງຍາມໃດກໍຄື ມັນຕ້ອງມີໂລດ ຄົນມາເອົາໂລງ. ຄັນໄດ້ຍິນສຽງຍາມໃດ ມັນຕ້ອງມີຄົນມາເອົາໂລງພີ່ນ້ອງເອີຍ. ນີ້ແມ່ນຄວາມເຊື່ອທີ່ເພິ່ນໄດ້ເວົ້າເນາະ. ແຕ່ຕອນນີ້ຜູ້ຜະລິດຫັ້ນບໍ່ຢູ່ ຜູ້ທີ່ສ້າງໂລງນີ້ບໍ່ຢູ່ເນາະ. ກໍໄດ້ເຂົ້າໄປຖາມຢູ່ ຍັງແຕ່ສອງເຖົ້າ ຍັງແຕ່ສອງ ຊິແມ່ນພໍ່ເຖົ້າແມ່ເຖົ້າລາວເນາະ. ແຕ່ຜູ້ຜະລິດນີ້ເພິ່ນບໍ່ໄດ້ຢູ່ ກໍເລີຍບໍ່ໄດ້ຖາມແບບລາຍລະອຽດເປັນແນວໃດ ແມ່ນຄວາມຈິງບໍ່ນະ. ແຕ່ວ່ານີ້ແບບບ່າວຕູນໄດ້ຍິນຈາກປາກຄົນອື່ນຄືກັນພີ່ນ້ອງເອີຍ ຈາກຄົນອື່ນ ຈາກ ກໍຄືໄດ້ຍິນຈາກປາກຕໍ່ປາກທີ່ເລົ່າກັນມາພີ່ນ້ອງເອີຍ. ແຕ່ອັນນີ້ກໍຄື ມັນຂຶ້ນກັບຄວາມເຊື່ອເດ້ພີ່ນ້ອງເດີ ກໍບໍ່ຕ້ອງດຣາມາພີ່ນ້ອງເອີຍ ບໍ່ຕ້ອງດຣາມາເດີພີ່ນ້ອງເອີຍ. ນີ້ ອໍ ພີ່ນ້ອງເອີຍ ກໍຄືຄັນໄດ້ຍິນແບບວ່າ ຄັນໄດ້ຍິນແບບ ໄດ້ຍິນສຽງແບບສຽງຄົນຫຍອກກັນຢູ່ນີ້ແຫຼະ ຢູ່ຈຸດ ຢູ່ໃນລະແວກນີ້ແຫຼະພີ່ນ້ອງເອີຍ. ໄດ້ຍິນສຽງຄົນຫຍອກກັນ ຫົວເລາະ ເອີ້ນວ່າຫົວເລາະ ຫົວຂວັນຈັ່ງຊີ້ ມັນຕ້ອງມີແຫຼະ. ຕົວຢ່າງວ່າໄດ້ຍິນຕອນກາງຄືນເນາະ ຕົວຢ່າງວ່າ ຢ່າງມື້ຄືນນີ້ ນອນມື້ຄືນນະ ໄດ້ຍິນ ແບບບໍ່ໄດ້ຝັນເດ້ ໄດ້ຍິນແບບຄວາມຈິງລະໄດ້ຍິນ ບໍ່ໄດ້ຝັນ. ຄັນໄດ້ຍິນສຽງແບບນັ້ນ ຄືມັນຕ້ອງມີແລ້ວນະ ຕ້ອງມີຄົນມາຖາມເອົາເລີຍ ຈັ່ງຊັ້ນ. ຕາມທີ່ໄດ້ຍິນເພິ່ນເລົ່າມາເນາະ ແບບບໍ່ແມ່ນເພິ່ນເລົ່າ ເພິ່ນນັ້ນແຫຼະເລົ່າ ແຕ່ວ່າໄດ້ຍິນຄົນອື່ນເລົ່າມາ ແຕ່ວ່າຄົນອື່ນກໍໄດ້ຍິນຈາກປາກລາວ. ແຕ່ອັນນີ້ບ່າວຕູນກໍເລີຍຂ້ອງໃຈ ຢາກຮູ້ມັນແມ່ນຄວາມຈິງບໍ່ ບ່າວຕູນກໍເລີຍແວ່ມາ. ແລ້ວກໍ FC ຫຼາຍໆຄົນທີ່ເວົ້າຫັ້ນນະ ແບບວ່າ ເຈົ້າລອງໄປຖ່າຍເບິ່ງ ມັນແມ່ນຄວາມຈິງບໍ່ ແລ້ວກໍໄປຖາມເບິ່ງເຈົ້າຂອງຫັ້ນນະ. ອັນນີ້ເນາະ ສ່ວນທີ່ມາທີ່ໄປ ແບບວ່າຊົນເຜົ່າບ່າວຕູນ ເປັນຫຍັງຕາຍໄປແລ້ວຈຶ່ງໃສ່ໂລງແລ້ວບໍ່ເຜົາ ອັນນີ້ບ່າວຕູນກໍບໍ່ຄ່ອຍຮູ້ປານໃດ ແຕ່ວ່າບ່າວຕູນ ຕາມທີ່ບ່າວຕູນເຂົ້າໃຈເດີພີ່ນ້ອງເດີ ບ່າວຕູນເຂົ້າໃຈວ່າ ມັນເປັນຄວາມເຊື່ອ ເພາະວ່າແຕ່ກີ້ແຕ່ກ່ອນ ແຕ່ກີ້ແຕ່ກ່ອນນີ້ ຕົວຢ່າງວ່າເຮົາເຄີຍເຊື່ອຫຍັງ ແລ້ວເຮົາເຊື່ອແບບນັ້ນເລີຍ ກໍຄືຊົນເຜົ່າບ່າວຕູນກໍເຄີຍເຊື່ອແບບນີ້ ຕົວຢ່າງວ່າເຮົາເຄີຍເຊື່ອຈັ່ງຊີ້ເນາະ ເຮົາເຊື່ອວ່າ ເວລາຄົນເຈັບຄົນເປັນ ເຮົາໃສ່ໂລງປຸບ ຄົນເຈັບຄົນເປັນຫັ້ນ ຈະສາມາດໄປເກີດ ໄປຜຸດໄປເກີດໄດ້ ທາງຄວາມເຊື່ອຂອງບ່າວຕູນແມ່ນແບບນີ້ ແລະ ເຫດຜົນໜຶ່ງກໍຄື ໃນເມື່ອວ່າສາສະໜາບ່າວຕູນເຊື່ອແບບນີ້ແລ້ວ ແຕ່ສາສະໜາບ່າວຕູນໄປເຮັດ ໄປເຜົາ ສົມມຸດເນາະ ໄປເຜົາ ແຕ່ວ່າສາສະໜາບ່າວຕູນນັ້ນຍັງບໍ່ທັນໄດ້ປ່ຽນ ສົມມຸດນະ ຍັງຖືສາສະໜາຜີ ແຕ່ວ່າສົມມຸດຄົນຕາຍໄປແລ້ວເອົາໄປເຜົາເລີຍ ມັນກໍບໍ່ໄດ້ອີກພີ່ນ້ອງເອີຍ ມັນກໍບໍ່ໄດ້ອີກ ເພາະວ່າມັນມີແນວເຈັບແນວເປັນອີກພີ່ນ້ອງ ມັນມີແນວເຈັບແນວເປັນແນວນັ້ນ. ແຕ່ຖ້າສົມມຸດວ່າຊົນເຜົ່າບ່າວຕູນໄປເອົາເມຍ ຫຼືໄປເອົາຜົວ ໄປເອົາຜົວແລ້ວໄປຢູ່ນຳຜົວ ແລ້ວໄປຢູ່ນຳຄົນທີ່ຖືສາສະໜາພຸດຈັ່ງຊີ້ ແລະເຜົາແມ່ນໄດ້ພີ່ນ້ອງ. ມັນເປັນຈັ່ງຊັ້ນອີກພີ່ນ້ອງເອີຍເນາະ. ກະລາຍລະອຽດເປັນຈັ່ງໃດເນຍ ບ່າວຕູນອະທິບາຍອາດຈະບໍ່ຖືກບໍ່ຕ້ອງນະ ບໍ່ລະອຽດນະ. ມັນມີແບບຜູ້ໃຫຍ່ດອກ ເຂົາຮັກຮູ້ ແຕ່ບ່າວຕູນບໍ່ມີເວລາຊິໄປຖາມ ແລ້ວກະບໍ່ກ້າຊິໄປຖາມຜູ້ໃຫຍ່ ຜູ້ທີ່ຮູ້ຮີດຄອງປະເພນີ ແລະທີ່ມາທີ່ໄປນັບແຕ່ຄາວກ່ອນກີ້ແນວໃດເນາະ ໂຕນີ້ເນາະ. ອັນນີ້ມັນບ່ອນຜະລິດພີ່ນ້ອງເອີຍ ແລະຢາກໃຫ້ໄປເບິ່ງບ່ອນທີ່ເຂົາຊື້ມາແລ້ວ ເຂົາຊື້ມາແລ້ວ ແລ້ວກະຍັງບໍ່ທັນໄດ້ໃຊ້ພີ່ນ້ອງເອີຍ. ກໍຄືຄວາມໝາຍຄືເຂົາຊື້ມາແລ້ວແນ່ ຍ້ອນຫຍັງເຂົາຈຶ່ງຊື້ ກໍຍ້ອນວ່າມີຄົນເຈັບຄົນເປັນ ແລ້ວຈຶ່ງຊື້ມາ ຊື້ມາແລ້ວບໍ່ແມ່ນວ່າດ່າ ບໍ່ແມ່ນວ່າປ່ອຍເນາະ. ສົມມຸດວ່າຊື້ມາປຸບ ແລ້ວຄົນນັ້ນບໍ່ໄດ້ເສຍເນາະ ບໍ່ໄດ້ເສຍນະ ກໍຄືໂລງຫັ້ນເອົາໄວ້ແບບນັ້ນເລີຍ. ໂອເຄ ມີແຕ່ວ່າຊິໄປເບິ່ງໂຕນັ້ນເລີຍພີ່ນ້ອງເອີຍ ໂລງໜ່ວຍນັ້ນເລີຍ ກໍຄືຢູ່ໃກ້ໆບ້ານບ່າວຕູນເອງ ຢູ່ແຄມບ້ານ ຢູ່ແຄມທາງ. ດຽວຊິໄປຖ່າຍໃຫ້ເບິ່ງພີ່ນ້ອງເອີຍ. ເອົ້າ ທຸກຄົນເອີຍ ກ່ອນຊິໄປໂລງທີ່ບ່າວຕູນເວົ້າມື້ກີ້ນີ້ ກໍຊິຖ່າຍໃຫ້ເບິ່ງທາງເຂົ້າປ່າຊ້າພີ່ນ້ອງເອີຍ ທາງເຂົ້າປ່າຊ້າຂອງບ້ານບ່າວຕູນເອງ. ນີ້ເປັນຕາຢ້ານອີ່ຫຼີພີ່ນ້ອງເອີຍ ກໍຢູ່ປະມານຢູ່ ຫຼັງຈາກປະມານແຕ່ເສັ້ນທາງໃຫຍ່ນີ້ກໍໝ່ອງ 200 ແມັດພີ່ນ້ອງເອີຍ ຮອດປ່າຊ້າ. ແຕ່ບ່າວຕູນບໍ່ກ້າເຂົ້າໄປດອກພີ່ນ້ອງເອີຍ. ຖ້າຫຼາຍຄົນມາກັບທີມງານ ກັບບ່າວອານົງບໍ່ ບ່າວເຈັດບໍ່ ຈັ່ງຊີ້ ກໍພໍເຂົ້າໄປຢູ່ ແຕ່ນີ້ມາຜູ້ດຽວ. ເອົາໄວ້ຄລິບໜ້າພີ່ນ້ອງ ຖ້າຜູ້ໃດຢາກເບິ່ງ ບ່າວຕູນຊິເຂົ້າໄປຖ່າຍ ມາກັບທີມງານພີ່ນ້ອງເອີຍ. ໄປບ່ອນທີ່ໂລງທີ່ບ່າວຕູນເວົ້າມື້ກີ້ນີ້. ອ້າວ ທຸກຄົນເອີຍ ຕອນນີ້ບ່າວຕູນກໍຮອດແລ້ວພີ່ນ້ອງ. ອັນນີ້ໂລງນີ້ໂລງແປກໆ ພີ່ນ້ອງເອີຍ ໂລງແບບວ່າເປັນໂລງໄມ້ ເປັນໂລງໄມ້ແບບບໍ່ແມ່ນວ່າໂລງຊີເມັນເນາະ ບໍ່ແມ່ນໂລງປູນພີ່ນ້ອງເອີຍ. ໂອ້ ເວົ້າມາແລ້ວຂົນລຸກພີ່ນ້ອງເອີຍ. ພີ່ນ້ອງເອີຍ ອັນນີ້ແຫຼະໂລງທີ່ບ່າວຕູນເວົ້າວ່າ ທີ່ແບບວ່າມີຄົນເຈັບຄົນເປັນແລ້ວໄປເອົາຈາກບ່ອນອື່ນມາເນາະ ເພື່ອມາໃສ່ຄົນທີ່ຕາຍແລ້ວ ແຕ່ວ່າຄົນຄົນນັ້ນຄືບໍ່ຕາຍເນາະພີ່ນ້ອງ ກໍເລີຍມາໄວ້ເປັນຈັ່ງຊີ້. ອັນນີ້ກໍຊິແມ່ນໂລງຂອງຜູ້ເຖົ້າພີ່ນ້ອງເອີຍ ຂອງຜູ້ເຖົ້າຜູ້ແກ່ທີ່ແບບມີອາຍຸ ໂລງແບບມີອາຍຸພີ່ນ້ອງເອີຍ. ພີ່ນ້ອງເອີຍ ເປັນຕາຢ້ານເລີຍພີ່ນ້ອງເອີຍ. ມັນຄືມີຄົນຢູ່ໃນນີ້ ເພາະວ່າແຮ່ງປົກເອົາສັງກະສີປົກແບບນີ້ເນາະພີ່ນ້ອງ ເປັນຕາຢ້ານເລີຍພີ່ນ້ອງເອີຍ. ກໍຄືອັນນີ້ກໍເປັນໂລງໜຶ່ງທີ່ວ່າເປັນຕາຢ້ານພີ່ນ້ອງ ເພາະວ່າຖ້າກາງຄືນນີ້ບໍ່ກ້າກາຍຜ່ານ ກາຍໄປກາຍມາເດ້ພີ່ນ້ອງເອີຍ ເພາະວ່າມັນເປັນຕາຢ້ານ. ແລ້ວຄື ເຊິ່ງບ່າວຕູນເອງກໍເຄີຍໄດ້ຍິນຄືກັນ ເຂົາເວົ້າ ຄົນຢູ່ໃນບ້ານເຂົາລືເຂົາສາ ພວກທີ່ແບບວ່າໄປເລາະຍິງຂຽດ ຍິງກົບ ຍິງຂຽດ ເຂົາມັກຈະເຫັນແບບວ່າມີໂຕສັດແລ່ນຕັດແລ່ນຜ່ານທາງນີ້ ທັງໆຢູ່ນີ້ກໍແບບບໍ່ມີຫຍັງເລີຍພີ່ນ້ອງເອີຍ. ນີ້ມັນເປັນເສັ້ນທາງພີ່ນ້ອງເອີຍ ມັນເປັນເສັ້ນທາງພີ່ນ້ອງ ກໍບໍ່ມີຫຍັງ ແຕ່ມັກຈະເຫັນ ເຫັນປຸບ ແລ້ວແລ່ນມາທາງນີ້ ແລ້ວກໍບໍ່ເຫັນເລີຍພີ່ນ້ອງເອີຍ. ແລ້ວກໍຢູ່ໃນນີ້ມີຄູອາຈານພີ່ນ້ອງເອີຍ ຄູອາຈານທີ່ແບບເຂົາສອນນັກຮຽນຢູ່ນີ້ ແລ້ວມັນມີເຮືອນໂສດ ເຮືອນຄູອາຈານ ເຮືອນພັກເນາະພີ່ນ້ອງ. ເຂົາມັກຈະໄດ້ຍິນສຽງພີ່ນ້ອງ ກາງຄືນມັກຈະໄດ້ຍິນສຽງ ສຽງນີ້ ສຽງສັງກະສີນີ້ບໍ່ ສຽງເຂົາຕີສັງກະສີ ສຽງຄ້າຍໆຄືເຂົານອນໂກນບໍ່ຈັ່ງຊີ້ ສຽງໄອບໍ່ ກໍໄດ້ຍິນຢູ່ນີ້ພີ່ນ້ອງເອີຍເນາະ. ໃຜວ່າເປັນຕາຢ້ານເນາະນີ້ ຢູ່ນີ້ກໍເປັນແມ່ນ ນີ້ແມ່ນເຮືອນຂອງ ເຮືອນຄົນເລີຍພີ່ນ້ອງນີ້ ນີ້ເຮືອນຄົນ. ແລ້ວອັນນີ້ແມ່ນບ້ານຂອງບ່າວຕູນເລີຍ ຢູ່ໃນຫັ້ນ ປະມານຢູ່ໝ່ອງ 200 ແມັດຮອດບ້ານເລີຍພີ່ນ້ອງເອີຍ. ເນາະ ຄົນເອີຍ ນີ້ແມ່ນຄວາມເຊື່ອເດີພີ່ນ້ອງເອີຍ. ກະຜູ້ໃດໄດ້ຮັບໄດ້ຊົມທາງໃດ ກໍຄວນໃຊ້ວິຈາລະນະຍານໃນການຮັບຊົມຮັບເບິ່ງເດີພີ່ນ້ອງເດີ. ກໍຢ່າດຣາມາກັນເດີພີ່ນ້ອງເດີ. ເນາະ າອັນນີ້ເປັນໂລງໄມ້ພີ່ນ້ອງເອີຍ ໂລງໄມ້. ບ່າວຕຸ້ນຊິຖ່າຍໃກ້ໆກ່ອນພີ່ນ້ອງເອີຍ. ມັນມີປ່ອງພີ່ນ້ອງເອີຍ ມັນມີປ່ອງນີ້ຊິ ເລື່ອງແບບນີ້ນີ້ ບ່າວຕູນພໍຮູ້ຢູ່ເນາະພີ່ນ້ອງເອີຍ. ເລື່ອງກ່ຽວກັບເລື່ອງລີ້ລັບຈັ່ງຊີ້ ບ່າວຕູນພໍຮູ້ຢູ່ໜ້ອຍໜຶ່ງເນາະ ກໍຄືເຄີຍໄດ້ຍິນຈາກຜູ້ເຖົ້າຜູ້ແກ່ທີ່ເລົ່າຕໍ່ກັນມາພີ່ນ້ອງເອີຍ. ແຕ່ວ່າກໍບໍ່ຢາກເລົ່າປານໃດນະພີ່ນ້ອງ ກໍມັນເປັນເລື່ອງດຣາມາພີ່ນ້ອງເອີຍ. ກໍມີບາງ FC ແບບວ່າບໍ່ຢາກເຊື່ອເນາະ ກໍເປັນເລື່ອງແບບນີ້ພີ່ນ້ອງເອີຍ. ກາງຄືນນີ້ ບ່າວຕູນນີ້ບໍ່ກ້າຂີ່ລົດຜ່ານທາງນີ້ເດ້ພີ່ນ້ອງເອີຍ ກາງຄືນ. ກໍຄືບ່າວຕູນ ຄັນແບບວ່າເລີກວຽກຊ້ານີ້ ຄັນແບບຕາເວັນຕົກດິນແລ້ວ ບ່າວຕູນບໍ່ໄດ້ມາບ້ານເລີຍພີ່ນ້ອງ. ຄັນມາບ້ານກໍຄືໂທຫານ້ອງຊາຍໄປຮັບພີ່ນ້ອງ ເພາະວ່າບ່າວຕູນກໍຄົນຂີ້ຢ້ານແດ່ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ກໍຄືຫຼັງຈາກທີ່ຄົນເຮົາເນາະ ຄົນຢູ່ໃນບ້ານ ຫຼັງຈາກທີ່ຕາຍໄປກໍແມ່ນໃສ່ໃນໂລງນີ້ພີ່ນ້ອງເອີຍ. ເປັນຕາຢ້ານເດ້ພີ່ນ້ອງເອີຍ ຢູ່ໃກ້ບ້ານເດ້ພີ່ນ້ອງ. ຂໍອະນຸຍາດເດີ ບ່າວຕູນຂໍອະນຸຍາດເດີ ໃຫ້ ເພື່ອພີ່ໆ FC ຢາກເບິ່ງວ່າເປັນແບບໃດເນາະ ບ່າວຕູນຂໍອະນຸຍາດຈັບເດີ. ນີ້ ມັນເປັນຄືເຂົາຄວາຍພີ່ນ້ອງເອີຍ ນີ້ ເປັນຄືເຂົາຄວາຍ ມີເຂົາຄວາຍ ຄືເຂົາຄວາຍ ຄວາຍປ່ານີ້ແຫຼະ ຄວາຍປ່ານັ້ນແຫຼະພີ່ນ້ອງເອີຍ. ມີຫູ ໃບຫູ ມີເຂົາພີ່ນ້ອງເອີຍ ມີ ເຂົາເອີ້ນງ່ອນບໍ່ ງ່ອນນະ ຄ້າຍໆຄືຮອນໄກ່ພີ່ນ້ອງ ບໍ່ແມ່ນງ່ອນ ຄືຮອນໄກ່ ພີ່ນ້ອງເອີຍ. ໂອເຄທຸກຄົນ ສຳລັບມື້ກີ້ນີ້ກໍເປັນລັກສະນະຄ້າຍໆຄືແບບວ່າ ການມາເວົ້າທີ່ມາທີ່ໄປຂອງໂລງ ໂລງຂອງຊົນເຜົ່າກະຕູ ຂອງຊົນເຜົ່າຂອງບ່າວຕູນເອງພີ່ນ້ອງເອີຍ. ກະອັນນີ້ກະມັນເປັນຄວາມເຊື່ອເດີພີ່ນ້ອງເດີ ກະບໍ່ຕ້ອງວ່າຊິດຣາມາອີ່ຫຍັງ ມັນເປັນຄວາມເຊື່ອພີ່ນ້ອງເອີຍ. ແຕ່ໂດຍສ່ວນໂຕແລ້ວ ບ່າວຕູນນີ້ ບ່າວຕູນເຊື່ອ ເພາະວ່າບ່າວຕູນເປັນສາສະໜາຜີພີ່ນ້ອງເອີຍ. ບ່າວຕູນເຊື່ອວ່າມັນມີແທ້ແບບນັ້ນຫັ້ນນະ ແບບທີ່ເຂົາເລົ່າກັນມາພີ່ນ້ອງເອີຍ. ບ່າວຕູນເຊື່ອວ່າມີເນາະ ແລ້ວກໍເຂົ້າໃຈກັບບາງສິ່ງບາງທ່ານ ຫຼືບາງຄົນທີ່ແບບບໍ່ໄດ້ເຊື່ອທາງນີ້ ກໍບ່າວຕູນກໍເຂົ້າໃຈຄືກັນເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ກະບ່າວຕູນເຊື່ອ ຄືແບບວ່າ ບາງຄົນນີ້ເຊື່ອວ່າມັນເປັນການແກ້ທາງໜຶ່ງພີ່ນ້ອງເອີຍ. ຕົວຢ່າງວ່າມີຄົນໃດຄົນໜຶ່ງເຈັບເປັນເນາະ ມີຄົນໃດຄົນໜຶ່ງເຈັບເປັນ ແລ້ວກະວິທີແກ້ທາງໜຶ່ງຄືເຮົາໄປຊື້ເລີຍໂຕໂລງຫັ້ນນະ ໄປຊື້ໂລງມາເລີຍ ໄປຊື້ໂລງມາເລີຍເນາະ. ມັນເຮັດໃຫ້ແນວໃດ? ມັນເຮັດໃຫ້ຄົນທີ່ເຈັບຫັ້ນເຊົາພີ່ນ້ອງເອີຍ ເຊົາເຈັບເຊົາເປັນ ແບບນີ້ກໍມີພີ່ນ້ອງເອີຍ. ອັນນີ້ແມ່ນຄວາມເຊື່ອເດີພີ່ນ້ອງເດີ ກໍບໍ່ຕ້ອງດຣາມາກັນເນາະ. ໂອເຄ ສຳລັບຄລິບນີ້ກໍຊິຂໍຈົບລົງຢູ່ບ່ອນນີ້ເລີຍເດີພີ່ນ້ອງເດີ. ຜູ້ໃດທີ່ຕິດຕາມ ແລະ ຮັບຊົມແຕ່ຕົ້ນຈົນຈົບ ກໍຂໍຂອບໃຈຫຼາຍໆເດີພີ່ນ້ອງເດີເນາະ. ແລ້ວກໍຂໍວອນ FC ເດີ ບໍ່ວ່າ FC ຂອງໃຜເນາະ ຂອງອ້າຍບ່າວຕຽງທອງ ຂອງອ້າຍບ່າວຕຽງທອງ ຂອງອ້າຍບ່າວອານົງ ຂອງອ້າຍບ່າວຍາວ ອ້າຍບ່າວຫຼີ ຂອງບ່າວເຈັບ ແລ້ວກະຂອງບ່າວໂກ້ເນາະ ທີມງານເຮົາ ທັງທີມງານລາວໃຕ້ ແລ້ວກະທີມງານລາວກາງ ກໍຄືສະຫວັນນະເຂດເນາະ. ບໍ່ວ່າຮັບຊົມທາງໃດ ຂໍວອນ FC ໃຫ້ເຂົ້າມາເບິ່ງຊ່ອງຂອງບ່າວຕູນແດ່ເດີ. ບ່າວຕູນນີ້ຍັງບໍ່ທັນຜ່ານຊ່ອງ ແຄ່ຊົ່ວໂມງພີ່ນ້ອງເອີຍ. ຜູ້ຕິດຕາມນີ້ຜ່ານແລ້ວພີ່ນ້ອງເອີຍ ຍັງແຕ່ຊົ່ວໂມງ. ຊົ່ວໂມງນີ້ບ່າວຕູນເຊັກເບິ່ງມື້ກີ້ນີ້ປະມານຢູ່ 1000 ປາຍພີ່ນ້ອງ ກໍຍັງຢູ່ 2000 ປາຍ ຍັງຫຼາຍເຕີບນະ ປະມານຢູ່ 2900 ນັ້ນແຫຼະຍັງນະ. ກະບ່າວຕູນຍັງບໍ່ທັນຜ່ານຊົ່ວໂມງພີ່ນ້ອງເອີຍ ກະຂໍແດ່ເດີ ຂໍແດ່ເດີ ຂໍທາງ FC ແດ່ເດີ. ເອົ້າ ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີເດີ ແລະ ພົບກັນໃນຄລິບໜ້າ. ບາຍບາຍ.